ສະບາຍດີພີ່ນ້ອງໝົດທຸກຄົນ, ມາມື້ນີ້ມາກິນເຂົ້າກັບຕຳບັກຫຸ່ງນຳກັນ. ໄຂຕິບເຂົ້ານ້ອຍຄືເກົ່າຫັ້ນລະພີ່ນ້ອງ, ຕິບເຂົ້ານ້ອຍ ຕຳບັກຫຸ່ງມື້ນີ້ນະ. ບໍ່ມີຫຍັງຫຼາຍພີ່ນ້ອງມື້ນີ້. ກິນເຂົ້າກັບຕຳບັກຫຸ່ງ ກໍຊິມີຜັກມີຊີຊອມຄືເກົ່າ. ກັບອັນນັ້ນພີ່ນ້ອງ ປີ້ງດູກຂ້າງ ປີ້ງດູກຂ້າງໝູ ປີ້ງດູກຂ້າງໝູ ກິນກັບຕຳບັກຫຸ່ງ. ບໍ່ໄດ້ເວົ້າຫຼາຍເວົ້າຍາວເນາະພີ່ນ້ອງເນາະ, ນຳເລີຍໂລດ. ມາເດີພີ່ນ້ອງ ຜູ້ໃດບໍ່ທັນໄດ້ກິນເຂົ້າແລງ ເຂົ້າເພນ ເຂົ້າງາຍກໍໄດ້. ແຊບໆ. ກິນດູກຂ້າງພີ່ນ້ອງ. ຜັກກັບກໍຊິຄືເກົ່າຫັ້ນແຫຼະພີ່ນ້ອງ. ສະຫຼັດບໍ ຜັກບົ່ວບໍ. ມື້ນີ້ກໍຊິມີອັນຜັກຊີສອງສາມຍອດ. ດູກຂ້າງ ດູກຂ້າງໝູ. ຕຳບັກຫຸ່ງພີ່ນ້ອງ ຕຳບັກຫຸ່ງ. ມາ ຈວດພີ່ນ້ອງ ຈວດ. ໄດ້ຜັກຊີສອງສາມຍອດພີ່ນ້ອງ, ຊື້ມານຳແລ້ວກໍກິນບໍ່ທັນ. ໄປເມືອງມະນີນາງກ່ອນ. ໂອ້ ເຜັດ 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 ບາດນີ້. ກິນຍາມໃດກໍຖືກບາດຫິວເຂົ້າພີ່ນ້ອງ. ເຜັດເຕີບແລ້ວໄດ໋ບາດນີ້. ແຊບເຕີບຢູ່ພີ່ນ້ອງ. ເຜັດພີ່ນ້ອງ ເຜັດ. ຄືມາຄຳເຍີະແທ້ ແບບນີ້ພີ່ນ້ອງ. ຕຽມໄວ້ຊິຕຳບັກຫຸ່ງກິນເຂົ້າພີ່ນ້ອງ ໄປຊື້ຊາຂຽວມາ ຂອງອັນສະຕາບັກຫັ້ນແຫຼະພີ່ນ້ອງ. ມັນເຜັດເນາະ ຕຳບັກຫຸ່ງເນາະ ຊິບໍ່ກິນຂອງເຢັນໆໃສ່ໄດ້ຈັ່ງໃດພີ່ນ້ອງ. ແຕ່ບ້ານເຮົາກໍຍັງເປັບຊີໃສ່ນ້ຳກ້ອນໂລດລະບ້ານເຮົາ. ໂອ້ ເຜັດ. ຢ່າວ່າຊັ້ນວ່າຊີ້ເດີພີ່ນ້ອງເດີ ເວລາກິນຕຳບັກຫຸ່ງມັນເຜັດ ຕ້ອງໄດ້ມີແນວເຢັນໆກິນເດ້ພີ່ນ້ອງ. ວ້າ ເຂົ້າໜຽວຂະໜາດ ອຸ່ນສອງເທື່ອພີ່ນ້ອງ ໜຽວບໍ່ໃຫ້ວ່າເລີຍ. ແຜ່ນຕົວນີ້ຈ້ະ. ກິນເຢັນໃສ່ໄປແຮງເຜັດ. ພໍແລ້ວ ບໍ່ໄຫວເຂົ້າ. ໂອເຄພີ່ນ້ອງ ຂໍກິນຕໍ່ກ່ອນເດີ. ໂອເຄ ບາຍ.